ພີ່ນ້ອງເອີຍ. ປາໂທ້ ດົນແລ້ວບ່າວລ້ຽງບໍ່ໄດ້ມາຫານ້ອງສາລີ ມື້ນີ້ກະມາຫາພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ມື້ນີ້ກະບ່າວລ້ຽງຊິແຈ້ງຂ່າວພີ່ນ້ອງເອີຍ. ຄລິບເກົ່າໂທລະສັບບ່າວລ້ຽງເສຍພີ່ນ້ອງເອີຍ. ມື້ນີ້ບ່າວລ້ຽງເປີດຊ່ອງໃໝ່ພີ່ນ້ອງ. ໃຜເຂົ້າເບິ່ງກະຢ່າລືມ ຝາກກົດໄລກົດແຊ ຝາກກົດຕິດຕາມເປັນກຳລັງໃຈໃຫ້ບ່າວລ້ຽງລາວໃຕ້ພີ່ນ້ອງ. ເຮົາກ່ອນອື່ນກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະເປັນຝັ່ງລາວຝັ່ງໄທ ແລະ ຕ່າງປະເທດ ຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລ້ຽງລາວໃຕ້ພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນ. ມື້ນີ້ນ້ອງສາລີຖົມຫ້ອງນ້ຳພີ່ນ້ອງເອີຍ ເອົາດິນຖົມພີ່ນ້ອງ. ງົບບໍ່ພໍພີ່ນ້ອງເອີຍ. ຖ້າມີງົບກໍຊື້ຊາຍ ແລ້ວກໍຊື້ເພີ່ມອີກ ປູນພີ່ນ້ອງເອີຍ ຊິເທຟືນພີ່ນ້ອງ. ງົບມັນບໍ່ພໍກໍເລີຍຢຸດພີ່ນ້ອງ. ຖ້າມີງົບກໍເຮັດຕໍ່ພີ່ນ້ອງເອີຍ. ໄປເບິ່ງໄປຊົມນຳກັນ. ເປີດຈິບມາພີ່ນ້ອງເອີຍ. ອັນນີ້ ນີ້ດິນໂຕນີ້ນ້ອງສາລີກັບນ້ອງອອດສອນເອົາພີ່ນ້ອງ ກໍໄປຖົມຫ້ອງນ້ຳປູນ. ມື້ນີ້ກໍມີທາງອ້າຍແດງກັບຊ່າງມາລົມເລື່ອງເຈາະນ້ຳພີ່ນ້ອງເອີຍ. ບ່າວລ້ຽງກໍມາພີ່ນ້ອງ. ມາເບິ່ງພີ່ນ້ອງ. ນີ້ ນ້ອງສາລີໃສພີ່ນ້ອງ. ມື້ນີ້ກໍບ່າວລ້ຽງຊິຖາມນ້ອງ ຖົມດິນແລ້ວຫຼືບໍ່? ເອົາ ນີ້ນ້ອງສາລີພີ່ນ້ອງເອີຍ. ສະບາຍດີເດີນ້ອງສາລີ. ໂດຍ ສະບາຍດີບ່າວລ້ຽງ. ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ໂດຍ ພີ່ນ້ອງ ສະບາຍດີ. ຫຼັງສະບາຍດີກໍຖົມແລ້ວລະບໍ່? ຍັງ. ຍັງ. ໂດຍ. ໂອ້ ພີ່ນ້ອງເອີຍ ເບິ່ງ ເອົາດິນໂຕນີ້ບໍ່? ໂດຍ. ໂອ້ຍ ພີ່ນ້ອງເອີຍ ນ້ອງສາລີເອົາດິນ ຍັງບໍ່ທັນແລ້ວພີ່ນ້ອງ ກັບນ້ອງອະສອນ. ສະບາຍດີເດີນ້ອງອະສອນ. ໂດຍ ສະບາຍດີເດີ. ໂດຍ ພີ່ນ້ອງເອີຍ ຕາ ນີ້ໄປ ພາໄປເບິ່ງຫ້ອງນ້ຳພີ່ນ້ອງ. ຫຼາຍມື້ຫຼາຍວັນລະ ບ່າວລ້ຽງບໍ່ໄດ້ມາອັບເດດພີ່ນ້ອງເອີຍ. ມື້ນີ້ກໍມາເບິ່ງນ້ອງຖົມຕອນເຊົ້າພີ່ນ້ອງເອີຍ. ຕອນນີ້ກໍນ້ອງຮັບໃຊ້ແຂກມາພີ່ນ້ອງ ກໍເລີຍຢຸດຂົນດິນພີ່ນ້ອງ. ນີ້ ຍັງບໍ່ທັນເຕັມພີ່ນ້ອງເອີຍ. ເບິ່ງນີ້ ນີ້ ດາ ພີ່ນ້ອງ ນີ້ຫ້ອງທີສອງ ນີ້ ງົບບໍ່ພໍພີ່ນ້ອງ ກໍເລີຍຢຸດ. ຖ້າມີງົບກໍຊື້ຊາຍກັບປູນພີ່ນ້ອງ. ອັນນີ້ງົບບໍ່ພໍ ກໍເລີຍຢຸດເຊົາພີ່ນ້ອງ. ສະບາຍດີເດີບ່າວແດງ. ເຈົ້າ ສະບາຍດີ. ໂອ້ ສະບາຍດີອ້າຍ. ບ່າວ ບ່າວ ບ່າວດີ ບ່າວດີ. ໂອ້ຍ ເຮັດຫຍັງພໍ່ເຖົ້າ? ພໍຖົມຂີ້ດິນ. ໄປພີ່ນ້ອງ ມາເບິ່ງແມ່ເຖົ້າຕັກນ້ຳພີ່ນ້ອງເອີຍ. ນ້ຳຝົນ ຕັກນ້ຳດື່ມ ນ້ຳເທວະດາພີ່ນ້ອງ. ໂດຍ. ນີ້ ຕັກນ້ຳພີ່ນ້ອງ. ນີ້ແມ່ເຖົ້າ. 200,000 ອ້າຍ. ເບິ່ງ 200,000 ພີ່ນ້ອງ. 200,000. ຝາແຝດ ເຮັດ ສະບາຍດີ. ໂທ ເນາະ ໂທເບິ່ງ ສະບາຍດີ. ໄດ້ແລ້ວພີ່ນ້ອງ. ມັນພຽງແລ້ວພີ່ນ້ອງ ທາງພໍ່ເຖົ້າ. ເປັນຈັ່ງໃດບ່າວນົງ? ມັນງົບບໍ່ພໍບໍ່? ນີ້ແຫຼະ ແຕ່ວ່າຢຸດກ່ອນ ຢຸດກ່ອນ. ປາ ນ້ຳ ເຮັດເຈາະນ້ຳເດ້. ຢຸດກ່ອນບັດ ນີ້ ຢຸດກ່ອນ. ຄິດວ່າງົບບໍ່ພໍ. ຖ່າຍຄລິບບໍ່? ໂດຍ. ເໝາະເດ້. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີເດີນ້ອງສາລີ. ໂດຍ ສະບາຍດີ. ພີ່ນ້ອງເອີຍ ງົບບໍ່ພໍ ບໍ່ພໍ ເລື່ອງພໍນີ້ບໍ່ພໍດອກ ແຕ່ວ່າຜູ້ໃຫຍ່ເພິ່ນໃຫ້ຖ້ານະ. ໂດຍ. ຕ້ອງໄດ້ໃຫ້ຖ້າພຸ້ນແຫຼະ ແລ້ວເຈາະນ້ຳເຈາະໃນພຸ້ນແຫຼະ. ໂດຍ. ເຈາະນ້ຳແລ້ວພຸ້ນແຫຼະ ອັນຈຶ່ງວ່າກັນໃໝ່ນ້ອງເອີຍເນາະ. ໂດຍ. ຊ່ອງເບົາລິງເພິ່ນມາອັບເດດນີ້ເດ້ ອັບເດດສາລີແມ່ນບໍ່? ໂດຍ. ສະບາຍດີເບິ່ງພໍ່ແມ່ພີ່ນ້ອງເພິ່ນເປັນ ໂດຍ ສະບາຍດີເບົາລິງ. ເປັນແບບແມ່ຊີທາງການ. ໂດຍ. ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ. ສາທຸ. ໄມ້ບໍ່ມີບໍ່? ບໍ່. ໃສ່ມື້ນັ້ນນີ້ໃສ່ໄມ້ ໄມ້ບໍ່ດີ. ໂດຍ. ເຫັນໄມ້ມື້ນັ້ນພີ່ນ້ອງເນາະ ບໍ່ ໄມ້ທຳມະດາ ມັນບໍ່ດີ. ຢາກຊື້ທຳມະດາແບບເບົາຕູນໄດ້ 300,000 ຊື້ແບບນັ້ນໃສ່ 300,000 ເບົາໂກໃສ່ກໍ 300,000 ຢູ່ທາງໄທພຸ້ນແຫຼະ. 300,000 ກໍດີຢູ່ ເບົາຕູນໃສ່ ພຽງບໍ່ໃຫ້ຖືກນ້ຳເດີ. ໂດຍ. ໄມ້ລຸ້ນໃດກໍຢ່າ ຖືກນ້ຳບໍ່ວ່າດອກ ເພໝົດ. ແຕ່ກີ້ອ້າຍກໍບໍ່ໄດ້ໃສ່ດອກໄມ້. ອັນວ່າຢ່າງໜຶ່ງ ຖ້າເຮົາໄດ້ກໍຄຸ້ມຄ່າ ຖ້າວ່າເຮົາບໍ່ໄດ້ເດ້ ແມ່ນບໍ່? ໂດຍ. ເຮົາຕ້ອງຕື່ມບອກຕື່ມບັດ ເຮົາຕ້ອງຫຼາຍຢ່າງເດ້. ດີກວ່າ ຄັນວ່າມີທຶນລົງທຶນຂາຍເຄື່ອງອອນລາຍບໍ່ ຫຼືວ່າຂາຍເຄື່ອງເຮັດຮ້ານເຮັດໂຮງດີ. ຄືສາລີນີ້ ຂາຍເຄື່ອງອອນລາຍກໍຕ້ອງດັງກ່ອນ ແມ່ນບໍ່? ໂດຍ. ດັງໃນຕິກຕັອກອີ່ຫຍັງບໍ່ນະ ຜູ້ຕິດຕາມຫຼາຍ ຂາຍໄດ້ ມີ FC ເຈົ້າບໍ່? ໂດຍ. ແຕ່ດັງຢູ່ໃນຢູທູບນີ້ຂາຍບໍ່ໄດ້ ເພາະວ່າ FC ເພິ່ນຢູ່ປະເທດໄທ ພີ່ນ້ອງເອີຍ ແມ່ນບໍ່? ໂດຍ. ຫຼືວ່າຊິຂາຍກໍລອງຂາຍເບິ່ງ ອັນນັ້ນ ນ້າບ່າວກໍຊິໂພສໃນຢູທູບຫັ້ນແຫຼະນີ້. ຕິດຕໍ່ນ້ອງສາລີໄດ້ເດີ ບັດນີ້ຊິໄປຝາກເຄື່ອງອີກພໍແລ້ວ ໄປຫາໄທ ບໍ່ຮູ້ຫຍັງແມ່ນບໍ່? ໂດຍ. ເຈົ້າບໍ່ທັນສຶກສາແມ່ນບໍ່? ໂດຍ. ເຈົ້າຕ້ອງໄປສຶກສາກ່ອນເດີ ວ່າຝາກຕ່າງປະເທດບໍ່ ຝາກໃນແຂວງອື່ນແນວໃດນີ້ ເຈົ້າຕ້ອງຮູ້ໝົດແມ່ນບໍ່? ໂດຍ. ຖ້າເຈົ້າບໍ່ທັນຫົວຄົນ ໝູ່ວ່າປາຍທາງຈົບ ສົມມຸດມີມືອາຊີບເດ້ເຈົ້າບໍ່? ໝູ່ຕົວະ ສັ່ງເຄື່ອງແດ່ ເກັບປາຍທາງ ເອົາຈົບເຈົ້າ. ໝູ່ໂອນມາເນາະ. ໂດຍ. ຕ້ອງສຶກສາໃຫ້ດີເດີ. ໂດຍ. ທຸກອັນມັນຕ້ອງມີໝົດເລີຍເນາະ ຈົນວ່າດາບສອງຄົມໝົດ. ຖ້າເຮົາບໍ່ເກັ່ງ ເປັນຢູທູບຄືກັນ ມີດາບສອງຄົມໝົດ ຄືເປັນຢູທູບເບີນີ້ສາຍຊ່ວຍເຫຼືອຄືກັນ ຍິນບໍ່? ດາບສອງຄົມ ດາບສອງຄົມແຫຼະ ເອີ້ນວ່າ ພໍເຮົາໄດ້ເງິນ ສົມມຸດມີເງິນເຮັດເຮືອນເຮັດຊານນີ້ ເຈົ້າໃຊ້ ເຈົ້າບໍ່ທຸນນີ້ ຈັກບໍ່? ໂອ້ ໃຜເປັນໃດ ໄຫ້ແລ້ວ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍ. ຄລິບນີ້ກໍປະມານສ່ຳນີ້ ຂໍຝາກຕິດຕາມຄລິບຕໍ່ໄປ ເປັນກຳລັງໃຈໃຫ້ບ່າວລິງ Channel ພີ່ນ້ອງ. ອ້າວ ຄລິບນີ້ກໍບ່າວລິງຊິລາໄປກ່ອນ. ບາຍບາຍ.